ໃນກາງເດືອນຕຸລາ 2025 ນີ້, ກອງຮ້ອຍທະຫານຊາຍແດນ 533 ທະຫານແຂວງເຊກອງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບຄ້າຍທະຫານຊາຍແດນລາເອ ແລະ ຄ້າຍທະຫານຊາຍແດນດາກປຣິງ ກອງບັນຊາການທະຫານຊາຍແດນນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດພິທີແຮກສ່ຽວຮ່ວມກັນ, ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນຢູ່ສະຖານີປ້ອງກັນຊາຍແດນລາເອ ກອງບັນຊາການທະຫານຊາຍແດນນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ. ຝ່າຍລາວນຳໂດຍສະຫາຍພັນເອກ ເຂັມທັກ ຜຸຍປະເສີດ ຫົວໜ້າຫ້ອງການກອງບັນຊາການທະຫານແຂວງເຊກອງພ້ອມຄະນະ. ຝ່າຍສາທາລະນະລັດສັງຄົມນິຍົມຫວຽດນາມ ມີສະຫາຍພັນເອກ ຟານ ວັນທີ ຮອງກອງບັນຊາການ ຫົວໜ້າຫ້ອງເສນາທິການ ຫົວໜ້າຫ້ອງເສນາທະຫານຊາຍແດນນະຄອນດານັງ, ມີຄະນະພັກຄະນະບັນຊາຈາກສາມກອງຮ້ອຍທະຫານຊາຍແດນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫວຽດນາມເຂົ້າຮ່ວມ. ໂດຍປະຕິບັດຕາມແຜນການເຄື່ອນໄຫວລາດຕະເວນຂະໜານຝ່າຍ ລະຫວ່າງກອງບັນຊາການທະຫານນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ກັບກອງບັນຊາການທະຫານແຂວງເຊກອງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່ຽວກັບການຊີ້ນຳແຮກສ່ຽວກັບປົດຊາຍແດນເຊື່ອມຕໍ່ລະຫວ່າງກອງບັນຊາການທະຫານນະຄອນດານັງ ກັບກອງບັນຊາການທະຫານແຂວງເຊກອງ ໄດ້ລົງນາມໃນວັນທີ 24 ເມສາ ປີ 2025. ອີງຕາມສະພາບຄວາມເປັນຈິງຢູ່ຂອບຊາຍແດນ ທີ່ສາມກົມກອງໄດ້ຮັບການມອບໝາຍໜ້າທີ່ຄຸ້ມຄອງ ແລະ ປົກປັກຮັກສາສາຍພົວພັນຄວາມສາມັກຄີມິດຕະພາບລະຫວ່າງສາມກົມກອງ ໄດ້ຮັບການເພີ່ມພູນຄູນສ້າງຊ່ວຍເຫຼືອເຊິ່ງກັນແລະກັນໃນການປະຕິບັດໜ້າທີ່ໃນໄລຍະທີ່ຜ່ານມາ. ປົດຊາຍແດນອາເລ ແລະ ປົດຊາຍແດນດາກປຣິງ ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ ກັບກອງຮ້ອຍທະຫານຊາຍແດນ 533 ຂຶ້ນກັບກອງບັນຊາການທະຫານແຂວງເຊກອງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ພ້ອມກັນເອກະພາບໃນການສ້າງແຜນການແຮກສ່ຽວ, ເຊິ່ງທັງສາມກົມກອງໄດ້ລົງນາມໃນບົດບັນທຶກຊ່ວຍຈຳທີ່ມີເນື້ອໃນສຳຄັນຫຼາຍດ້ານ, ເປັນຕົ້ນແມ່ນການສົມທົບກັນຄຸ້ມຄອງ ແລະ ປົກປັກຮັກສາຊາຍແດນ, ຮັກສາການປຶກສາຫາລື ແລະ ແລກປ່ຽນຂໍ້ມູນຂ່າວສານຢ່າງເປັນປົກກະຕິ, ຈັດຕັ້ງການລາດຕະເວນທັງສອງຝ່າຍ, ໂຄສະນາເຜີຍແຜ່ຂົນຂວາຍປະຊາຊົນສອງຝັ່ງຊາຍແດນ, ປະຕິບັດກົດໝາຍຊາຍແດນຢ່າງເຂັ້ມງວດ, ຂໍ້ຕົກລົງ ແລະ ລະບຽບການກ່ຽວກັບການຄຸ້ມຄອງ ແລະ ປົກປັກຮັກສາຊາຍແດນທັງສອງຝ່າຍ ໄດ້ເຫັນດີເປັນເອກະພາບສົມທົບກັນໃນການຕ້ານອາຊະຍາກຳທຸກປະເພດ, ໜູນຊ່ວຍວຽກງານກູ້ໄພ, ປ້ອງກັນຄວບຄຸມພະຍາດ, ຈັດຕັ້ງການເຄື່ອນໄຫວຢ້ຽມຢາມອວຍພອນເພື່ອແລກປ່ຽນທາງດ້ານວັດທະນະທຳ ແລະ ກິລາ ແລະ ແລກປ່ຽນປະສົບການໃນການສ້າງຫົວໜ່ວຍເຂັ້ມແຂງຮອບດ້ານ. ໃນໂອກາດນີ້, ຄະນະນຳທັງສອງຝ່າຍໄດ້ປະກອບຄຳຄິດຄຳເຫັນຊີ້ນຳຢ່າງລະອຽດຈະແຈ້ງກ່ອນການລົງນາມໃນບົດບັນທຶກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດແຜນການເຄື່ອນໄຫວແທ້ຈິງ, ເພື່ອແນໃສ່ປະກອບສ່ວນຮັດແໜ້ນຄວາມໄວ້ເນື້ອວາງໃຈ ເຂົ້າໃນການເພີ່ມທະວີຄວາມສາມັກຄີແບບພິເສດລະຫວ່າງກຳລັງປ້ອງກັນຊາຍແດນຫວຽດນາມ-ລາວ, ສົມທົບກັນໃນການປັບປຸງກໍ່ສ້າງເສັ້ນຊາຍແດນ, ຫຼັກໝາຍຊາຍແດນຂອງສອງຝ່າຍໃຫ້ມີຄວາມສະຫງົບ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ແນໃສ່ສ້າງໃຫ້ຊາຍແດນທີ່ມີຄວາມສັນຕິພາບ, ມິດຕະພາບ ແລະ ສະຖຽນລະພາບທາງດ້ານການເມືອງ ຕາມທີ່ພັກລັດຖະບານຂອງສອງປະເທດວາງອອກ ແລະ ມອບໝາຍຢ່າງຖືກຕ້ອງເຂັ້ມງວດ.